ອ້າວ ນີ້ໂມງຈາກເຢຍລະມັນເກົ່າແກ່ອີກໜ່ວຍໜຶ່ງເນາະ. ເປັນໄມ້ສູງປະມານຄືບໜຶ່ງ ຍາວ 1 ຄືບ 2-3 ຄືບ. ຕົກຊົ່ວໂມງເນາະ ມັນຈະດັງ ກັບທຸກໆເຄິ່ງຊົ່ວໂມງຈະດັງ. ຮູຊ້າຍ ຮູສຽງ ຮູຂວາແມ່ນມາຊີນ ຈັກ ເປັນເຄື່ອງຈັກຂອງໂມງເນາະ ລະບົບການເຮັດວຽກຂອງມັນ ເຮົາຕ້ອງໝູນມັນແລ່ນທຸກໆ 8 ມື້. ຫຼັງຈາກ 8 ມື້ແລ້ວມັນຈະຢຸດເນາະ 7 ມື້ນີ້ຕ້ອງໝູນເນາະ ໄປທາງຂວາ ຄ່ອຍໝູນເນາະ ຈັກລອບໜຶ່ງເນາະ ຖ້າແຂງແລ້ວກໍຢຸດໝູນເນາະ. ຈັກລອບໜຶ່ງນະ ຄ່ອຍໆໄປທາງຂວາເນາະ ຫ້າມເດັດຂາດ ຖ້າວ່າມັນແຂງ ຢຸດໝູນເດັດຂາດ ເພາະເຈົ້າໝູນນີ້ ບັງຄັບໝູນນີ້ມັນຈະຫັກທັນທີເນາະ. ເຄື່ອງບູຮານຄ່ອຍໆເນາະ.